ເນາະ. ສະບາຍດີພີ່ນ້ອງທີ່ຮັກແພງໃນພະເຢຊູຄຣິດ ພະຜູ້ເປັນເຈົ້າຂອງເຮົາທັງຫຼາຍ. ກໍເປັນອີກມື້ໜຶ່ງທີ່ຂ້ານ້ອຍໄດ້ມີໂອກາດມາແບ່ງປັນ ຫຼັງຈາກທີ່ ເອີ້ນວ່າຫຼັງຈາກທີ່ດົນນານພໍສົມຄວນ ຫຼາຍເດືອນສົມຄວນ ທີ່ຂ້ານ້ອຍບໍ່ໄດ້ທຳ. ປີນີ້ກໍຖືວ່າເປັນປີ 2026 ແລ້ວ ແລະ ຂ້ານ້ອຍກໍມີພາລະໃຈ ຢາກມາແບ່ງປັນພະຄຳຂອງພະເຢຊູຄຣິດ ພະຜູ້ເປັນເຈົ້າ ທີ່ມາໃນໂລກນີ້. ໂດຍມື້ນີ້ຂ້ານ້ອຍຢາກໃສ່ຫົວເລື່ອງວ່າ ໄດ້ໃສ່ການສຶກສາວ່າ ພະເຈົ້າຜູ້ສູງສຸດມາຮັບສະພາບເປັນມະນຸດເພື່ອຫຍັງ? ຫຼືວ່າເປັນຫຍັງພະເຈົ້າຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກ ຕ້ອງມາຮັບສະພາບເປັນເນື້ອໜັງ ຍ້ອນຫຍັງ? ໃນຈຸດນີ້ຂ້ານ້ອຍຢາກເອົາພະຄຳພີມາຢັ້ງຢືນເນາະ, ເອົາພະຄຳພີມາຢັ້ງຢືນ, ບໍ່ແມ່ນເອົາມາຈາກຄວາມຄິດຂອງມະນຸດຜູ້ໃດຜູ້ໜຶ່ງ ຫຼືວ່າຂອງອາຈານຜູ້ໃດຜູ້ໜຶ່ງທີ່ຂຽນມາ ແລະ ພັນລະນາເລື່ອງນີ້ມາ, ຊຶ່ງຂ້ານ້ອຍກໍບໍ່ຮູ້ວ່າພີ່ນ້ອງອາດຈະໄດ້ອ່ານ ຫຼື ອາດຈະໄດ້ຍິນອາຈານທັງຫຼາຍເວົ້າກ່ຽວກັບເລື່ອງນີ້, ເພາະວ່າຄຣິສມາສເນາະ ຫາກໍຜ່ານໄປບໍ່ດົນມານີ້ເນາະ, ຫວ່າງເດືອນ 12 ວັນທີ 12 ວັນທີ 25 ນີ້ເນາະ, ຫາກະບໍ່ທັນຮອດເດືອນຊ້ຳເນາະ ແລະ ພີ່ນ້ອງອາດຈະໄດ້ຍິນເພິ່ນປະກາດ ຫຼືວ່າເພິ່ນເປັນພະຍານ ຫຼືວ່າເພິ່ນເວົ້າເລື່ອງວ່າເປັນຫຍັງພະເຈົ້າຜູ້ສູງສຸດຈຶ່ງມາໃນໂລກນີ້ ຫຼືວ່າເປັນຫຍັງພະເຢຊູຄຣິດຈຶ່ງເຂົ້າມາໃນໂລກນີ້. ແຕ່ຢ່າງໃດກໍດີ, ມື້ນີ້ຂ້ານ້ອຍຢາກນຳເອົາພະຄຳພີປະມານສາມຫຼືສີ່ຫົວຂໍ້ທີ່ກ່ຽວຂ້ອງກັບວ່າ ພະເຈົ້າຜູ້ສູງສຸດມາຮັບສະພາບເປັນມະນຸດນີ້ເພື່ອຫຍັງເນາະ ແລະ ເພາະວ່າໃນເລື່ອງນີ້ ເທົ່າທີ່ຜ່ານມານີ້ ຂ້ານ້ອຍເຫັນວ່າຄຣິສຕຽນສ່ວນຫຼາຍຂາດຄວາມເຂົ້າໃຈໃນເລື່ອງນີ້ ແລະ ເມື່ອຂາດຄວາມເຂົ້າໃຈແລ້ວ ກໍເປັນເຫດໃຫ້ເຊື່ອຢ່າງບໍ່ຖືກຕ້ອງ, ເຊື່ອຢ່າງບໍ່ໄດ້ເຊື່ອຕາມຄວາມຈິງຂອງພະຄຳພີ. ຍົກຕົວຢ່າງ, ຂ້ານ້ອຍຍົກຕົວຢ່າງບາງຢ່າງມາ, ຄືຫວ່າງຫຼາຍປີກ່ອນເນາະ, ຂ້ານ້ອຍມີໂອກາດໄປພາກບ່ອນທີ່ເຂົາເອີ້ນວ່າສວນສາທາລະນະ. ມັນເປັນພາກບ່ອນໜຶ່ງທີ່ຄົນສ່ວນຫຼາຍກໍມັກໄປທີ່ນັ້ນ. ແລ້ວຂ້ານ້ອຍກໍເຫັນຜູ້ໜຶ່ງເພິ່ນຢືນປະກາດຂ່າວປະເສີດ ຫຼືວ່າແຈກຈ່າຍໃບປິວ. ເພິ່ນຢືນແຈກໃບປິວຢູ່ ແລະ ເມື່ອຂ້ານ້ອຍຜ່ານເຂົ້າໄປ ຂ້ານ້ອຍກໍເລີຍຖາມ ເຈົ້າແຈກໃບຫຍັງ? ເຈົ້າແຈກຫຍັງ? ເພິ່ນວ່າ ເຂົາແຈກໃບປິວ. ແລະ ຫຼັງຈາກນັ້ນກໍມີໂອກາດລົມກັນໜ້ອຍໜຶ່ງ ແລ້ວເພິ່ນກໍເລີຍຖາມຂ້ານ້ອຍວ່າ ເຈົ້າເຊື່ອໃຜ? ເພິ່ນເວົ້າພາສາອັງກິດ Who do you believe? ເພິ່ນຖາມຂ້ານ້ອຍ Who do you believe? ແລະ ຂ້ານ້ອຍກໍຕອບເພິ່ນວ່າ ຂ້ອຍເຊື່ອໃນພະເຢຊູຄຣິດ ພະຜູ້ເປັນເຈົ້າ. ຂ້ານ້ອຍວ່າ I believe in the Lord Jesus Christ. ແລະ ເພິ່ນກໍຕອບຂ້ານ້ອຍວ່າ ຖ້າເຈົ້າບໍ່ເຊື່ອພະເຈົ້າ ເຈົ້າຈະຕົກນະລົກ. ພາສາອັງກິດວ່າ If you not believe in God, you will be go to hell. You will be in hell. ຖ້າເຈົ້າບໍ່ເຊື່ອໃນພະເຈົ້າ, ຖ້າເຈົ້າບໍ່ເຊື່ອພະເຈົ້າ, ເຈົ້າຈະຕົກນະລົກ. ແລະ ຂ້ານ້ອຍກໍເລີຍຖາມເພິ່ນຄືນວ່າ Where in the Bible say so? ຖາມວ່າ ມີບ່ອນໃດໃນພະຄຳພີທີ່ກ່າວຢ່າງນີ້ ກ່າວວ່າຖ້າບໍ່ເຊື່ອໃນພະເຈົ້າຈະຕົກນະລົກຫັ້ນນະ. ແລະເພິ່ນກໍຢາກເກີດຄວາມຢາກຮ້າຍຂຶ້ນໜ້ອຍໜຶ່ງບັດນີ້ນະ. ເພິ່ນອາຍຸແກ່ແລ້ວເດ້ ອາຍຸປະມານ 70 ກວ່າປີແລ້ວ ຖ້າບໍ່ເຖິງ 80 ເພິ່ນວ່າເພິ່ນຫົວຫງອກເບິດແລ້ວເນາະ ແກ່ແລ້ວ ເຖົ້າແລ້ວ. ຂ້ານ້ອຍຖາມວ່າ ມີບ່ອນໃດໃນພະຄຳພີທີ່ບອກຢ່າງນີ້? ແລະເພິ່ນກໍເລີຍບອກວ່າ You know where it is ເຈົ້າຮູ້ວ່າຢູ່ໃສ? ແລະຂ້ານ້ອຍວ່າ ຂ້ອຍບໍ່ຮູ້ວ່າຢູ່ໃສ ແຕ່ຂ້ອຍຮູ້ວ່າ ຖ້າຜູ້ໃດບໍ່ເຊື່ອວ່າພະເຢຊູນີ້ ບໍ່ເຊື່ອພະເຢຊູນີ້ນະ ຜູ້ນັ້ນຈະຖືກພິພາກສາ. ເພິ່ນເກີດຄວາມຮ້າຍຂ້ານ້ອຍ ເພິ່ນໂມໂຫ ເພິ່ນຮ້ອງໃສ່ຂ້ານ້ອຍວ່າ ຊາຕານ ຊາຕານ. ເພິ່ນເອີ້ນໃສ່ຂ້ານ້ອຍວ່າ ເໝືອນຂ້ານ້ອຍເປັນຊາຕານ ຊາຕານ go away ເພິ່ນວ່າ Satan ພາສາອັງກິດວ່າຊາຕານແມ່ນ Satan ເນາະ ຊາຕານ ຊາຕານເຂົາເອີ້ນວ່າ Satan Satan go away ຫຼືວ່າອອກສຽງຂ້ານ້ອຍວ່າ ຊາຕານ ໜີໄປດຽວນີ້. ເພິ່ນໂມໂຫແຮງ ເພິ່ນຍ່າງແບບຢ່າງຫຸນຫວງແຮງ ແລະຂ້ານ້ອຍກໍບອກເພິ່ນວ່າ ເຈົ້າບໍ່ມີສັນຕິສຸກເລີຍ ດຽວນີ້ມານກຳລັງທຳລາຍເຈົ້າ. ຂ້ອຍຈະໄປ ຂ້ອຍບໍ່ຢູ່ ແຕ່ຂ້ອຍຈະໄປ ແຕ່ຂ້ອຍຈະບອກເຈົ້າວ່າ ຖ້າເຈົ້າບໍ່ເຊື່ອວ່າພະເຢຊູນີ້ເປັນພະເຈົ້າຜູ້ສູງສຸດ ບໍ່ເຊື່ອໃນພະເຢຊູນີ້ ເຈົ້າຍັງຕາຍໃນຄວາມຜິດບາບຂອງເຈົ້າຢູ່. ແຕ່ວ່າຕອນນັ້ນເພິ່ນບໍ່ຟັງຂ້ານ້ອຍແລ້ວ ເພິ່ນໂມໂຫແຮງ ເພິ່ນຊີ້ໜ້າຂ້ານ້ອຍ ຊີ້ໜ້າ Go away Satan go away ຮ້ອງແຮງໆ ຫຼາຍຄົນກໍຫຼຽວມາເບິ່ງຂ້ານ້ອຍ ຊາຕານ ໜີໄປດຽວນີ້. ດັ່ງນັ້ນພີ່ນ້ອງເອີຍ ຂ້ານ້ອຍກໍເລີຍເຫັນພາບວ່າດຽວນີ້ນີ້ ຄຣິສຕຽນນີ້ເກືອບທຸກບ່ອນເລີຍເຊື່ອພະເຈົ້າ. ຄຣິສຕຽນນີ້ເຊື່ອພະເຈົ້າ ແຕ່ວ່າພະເຈົ້າອົງໃດ? ເພາະວ່າໃນພະຄຳພີບອກວ່າ ພະເຈົ້າມີຫຼາຍທັງໃນສະຫວັນ ແລະ ແຜ່ນດິນໂລກ. ຂ້ານ້ອຍຈະເອົາມາໃຫ້ພີ່ນ້ອງເບິ່ງເນາະ ໃນໜັງສື 1 ໂກລິນໂທ ບົດ 5 ຂໍ້ 8 ບໍ? ຂ້ານ້ອຍບໍ່ແນ່ໃຈປານໃດ ຂໍເບິ່ງກ່ອນ. ບໍ່ແມ່ນ 2 ບົດ 8 ຂໍ້ 5 ເນາະ ບົດ 8 ຂໍ້ 5 ຂໍອະໄພ 1 ໂກລິນໂທ ບົດ 8 ຂໍ້ 5 ບົດ 8 ຂໍ້ 5 ເຖິງແມ້ວ່າຈະມີສິ່ງຕ່າງໆ ເອົາພາສາອັງກິດມາ ຈະຂຽນຖືກຕ້ອງກວ່າ For though there be that are God, called God. For though there are be called God ນະ. ຂ້ານ້ອຍຢາກຂຽນເອົາຕົວນີ້ມາໜ້ອຍໜຶ່ງເນາະ ບໍ່ດຽວເດີ. For though there be that are called God. God ເປັນພະເຈົ້ານີ້ ພະເຈົ້ານີ້ God ນີ້ For though there be that are called God, whether in heaven or in earth, as there be God many and Lord many. ບັນຫາທີ່ມີ ຄຣິສຕຽນທົ່ວໂລກເຊື່ອວ່າ ເຊື່ອພະເຈົ້າ ພະເຈົ້າອົງໃດ? ເພາະວ່າພະເຈົ້າຫຼາຍນີ້ ຄຳວ່າພະເຈົ້າມີຫຼາຍນີ້ many ນີ້ many, many God, many Lord, many ນັ້ນເຊື່ອພະເຈົ້າອົງໃດ? ຄຣິສຕຽນທົ່ວໂລກບອກວ່າເຊື່ອພະເຈົ້າ ແຕ່ມີພະຄຳພີບ່ອນໃດບອກວ່າໃຫ້ເຊື່ອພະເຈົ້າ ແລ້ວເຈົ້າຈະພົ້ນ? ບໍ່ມີຈັກບ່ອນເລີຍ. ດັ່ງນັ້ນ ເມື່ອເປັນເຊັ່ນນີ້ແລ້ວ ຄວາມເຊື່ອຂອງຄຣິສຕຽນນີ້ ເຊື່ອຕາມປະເພນີນິຍົມ, ເຊື່ອຕາມອາຈານສອນ, ເຊື່ອຕາມໂຮງຮຽນພະຄຳພີສອນ, ເຊື່ອຕາມຫຼັກສາສະໜາສາດ ທີ່ບອກວ່າພະເຈົ້າສາມພະພາກ ຄືພະບິດາ, ພະບຸດ, ພະວິນຍານບໍລິສຸດ. ຊຶ່ງບໍ່ມີຈັກບ່ອນໃນພະຄຳພີໝົດທັງເຫຼັ້ມ ທີ່ບອກວ່າໃຫ້ເຊື່ອພະເຈົ້າສາມພະພາກ ຫຼືວ່າພະເຈົ້າຂອງເຮົາເປັນພະເຈົ້າສາມພະພາກ ບໍ່ມີຈັກບ່ອນ. ແຕ່ເປັນຫຍັງຄຣິສຕຽນຍັງເຊື່ອ? ນັ້ນເພາະເຫດຂາດຄວາມເຂົ້າໃຈ ບໍ່ເຂົ້າໃຈ. ຄວາມເຂົ້າໃຈໂຕນີ້ມາແຕ່ໃສ? ມາຈາກການປະທານໃດ໋. ຂ້ານ້ອຍຈະໃຫ້ພີ່ນ້ອງໄປເບິ່ງນຳຂ້ານ້ອຍເນາະ ໃນໜັງສື 1 ໂຍຮັນ ບົດ 5 ຂໍ້ 8 ຂໍ້ 20 1 ໂຍຮັນ ບົດ 5 ຂໍ້ 20 ເອົາພາສາໄທກໍໄດ້. ເຮົາທັງຫຼາຍຮູ້ວ່າພະບຸດຂອງພະເຈົ້າສະເດັດມາແລ້ວ ແລະ ໄດ້ຊົງປະທານຄວາມເຂົ້າໃຈແກ່ເຮົາ ເພື່ອໃຫ້ເຮົາທັງຫຼາຍຮູ້ຈັກພະເຈົ້າຜູ້ທ່ຽງແທ້ ແລະ ເຮົາທັງຫຼາຍຢູ່ໃນພະເຈົ້າຜູ້ທ່ຽງແທ້ນັ້ນ ຄືຢູ່ໃນພະເຢຊູຄຣິດ ພະບຸດຂອງພະເຈົ້າ. ນີ້ແຫຼະເປັນພະເຈົ້າທ່ຽງແທ້ ແລະ ເປັນຊີວິດນິລັນດອນ. ພະຄຳພີບອກຢ່າງນີ້ ເກີດມາຈາກການປະທານຄວາມເຂົ້າໃຈໃຫ້. ພະບຸດຂອງພະເຈົ້າແມ່ນໃຜ? ຂ້ານ້ອຍຢາກເວົ້າເລື່ອງໜຶ່ງ ເລື່ອງນີ້ ຕໍ່ໄປນີ້ໜ້ອຍໜຶ່ງ. ພະບຸດຂອງພະເຈົ້າແມ່ນໃຜ? ແລະ ປະທານຄວາມເຂົ້າໃຈໃຫ້ເຮົາ ປະທານຢ່າງໃດ? ເພື່ອຫຍັງປະທານຄວາມເຂົ້າໃຈນີ້? ເພື່ອໃຫ້ເຮົາຮູ້ຈັກພະອົງຜູ້ທ່ຽງແທ້ ຜູ້ທ່ຽງແທ້ ຜູ້ເປັນພະເຈົ້າຜູ້ສູງສຸດນະ ຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກນະ. ຖ້າພະບຸດຂອງພະເຈົ້າບໍ່ປະທານຄວາມເຂົ້າໃຈໃຫ້ ເຮົາຈະບໍ່ເຂົ້າໃຈ. ຈົນເພິ່ນປະທານຄວາມເຂົ້າໃຈໃຫ້ ເຮົາຈຶ່ງໄດ້ຮູ້ຈັກພະອົງຜູ້ທ່ຽງແທ້ ແລະ ເຮົາທັງຫຼາຍຢູ່ໃນພະອົງຜູ້ທ່ຽງແທ້ນັ້ນ. ບັດນີ້ ຄືຢູ່ໃນພະເຢຊູຄຣິດ ພະບຸດຂອງພະອົງ. ພະຄຳພີວ່ານີ້ແຫຼະ ນີ້ ພະຄຳພີວ່ານີ້ແຫຼະ ເປັນພະເຈົ້າທ່ຽງແທ້ ແລະ ເປັນຊີວິດນິລັນດອນ. ພະເຈົ້າຜູ້ທ່ຽງແທ້ ຄືພະເຢຊູຄຣິດ ພະຜູ້ເປັນເຈົ້າ. ບໍ່ແມ່ນວ່າພະເຈົ້າ ບໍ່ແມ່ນພະບິດາ ພະບຸດ ພະວິນຍານບໍລິສຸດ ບໍ່ແມ່ນ. ພະເຈົ້າຜູ້ທ່ຽງແທ້ ພະຄຳພີຂໍໃຫ້ຢັ້ງຢືນ ພະເຈົ້າຜູ້ທ່ຽງແທ້ນີ້ ແມ່ນພະເຢຊູຄຣິດ ພະຜູ້ເປັນເຈົ້ານີ້. ນີ້ແຫຼະ ພະເຈົ້າຜູ້ທ່ຽງແທ້ນີ້ ນີ້ແຫຼະພະເຈົ້າຜູ້ທ່ຽງແທ້ ແລະ ເປັນຊີວິດນິລັນດອນ. ເມື່ອເປັນແບບຊີ້ແລ້ວ ພີ່ນ້ອງເອີຍ ຂ້ານ້ອຍກໍເລີຍມີພາລະໃຈ ຢາກມາແບ່ງປັນເຖິງຄວາມຈິງໃນພະຄຳພີ ເພາະວ່າຄຣິສຕຽນສ່ວນຫຼາຍຄູ່ມື້ນີ້ບໍ່ຍອມຮັບວ່າພະເຢຊູເປັນພະເຈົ້າຜູ້ທ່ຽງແທ້ ແຕ່ເຊື່ອວ່າພະເຢຊູເປັນຜູ້ຮັບໃຊ້ຂອງພະເຈົ້າທີ່ມາຕາຍແທນມະນຸດ ເພື່ອນຳມະນຸດໄປຫາພະເຈົ້າ. ນີ້ຄືຄຣິສຕຽນເຊື່ອຢ່າງນີ້. ເຂົາເຊື່ອວ່າພະເຈົ້າມີອີກອົງໜຶ່ງສູງກວ່າພະເຢຊູ. ພະເຢຊູເປັນແຄ່ຜູ້ຖືກໃຊ້ມາ ຕ່ຳກວ່າພະເຈົ້າ. ພະເຢຊູນີ້ບໍ່ມີອຳນາດເທົ່າກັບພະເຈົ້າ. ຄຣິສຕຽນທັງຫຼາຍເຊື່ອຢ່າງນີ້. ຖ້າຫາກຄົນທັງຫຼາຍເຊື່ອຢ່າງນີ້ ບາດນີ້ ຄວາມຈິງຈະເກີດຂຶ້ນໃນຕົວຜູ້ນັ້ນ. ໃຜກໍຕາມ ຖ້າບໍ່ເຊື່ອວ່າພະເຢຊູເປັນພະເຈົ້າຜູ້ສູງສຸດແລ້ວ ຈະມີບາງຢ່າງເກີດຂຶ້ນກັບເຂົາ. ພະເຢຊູເວົ້າເອງ, ມາເບິ່ງນຳຂ້ານ້ອຍ ໃນໜັງສືໂຍຮັນ ບົດ 8 ຂໍ້ 24 ບົດ 8 ຂໍ້ 24 ເຮົາຈຶ່ງບອກທ່ານທັງຫຼາຍວ່າ ທ່ານຈະຈົມ, ທ່ານຈະຕາຍໃນການບາບຂອງທ່ານ. ເພາະວ່າຖ້າທ່ານບໍ່ໄດ້ເຊື່ອວ່າເຮົາເປັນພະເຈົ້າຜູ້ສູງສຸດນະ, ເຮົາເປັນຜູ້ນັ້ນນະ, ໝາຍວ່າເປັນອາລາຟາໂອເມກາ ຫຼືວ່າເປັນຜູ້ຊຶ່ງເຮົາເປັນ ຫຼືວ່າເປັນພະເຈົ້າຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກ. ຖ້າທ່ານບໍ່ເຊື່ອວ່າພະເຢຊູຄຣິດອົງພະເຈົ້ານີ້ເປັນພະເຈົ້າຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກ, ພະເຈົ້າອົງທ່ຽງແທ້ນະ, ຖ້າຜູ້ໃດບໍ່ເຊື່ອຢ່າງນີ້, ຜູ້ນັ້ນຈະຕາຍໃນການບາບຂອງເຂົາຢູ່. ໝາຍຄວາມວ່າຈັ່ງໃດ? ຕາຍໃນການບາບ ໝາຍຄວາມວ່າມານຊາຕານຍັງຢູ່ນຳຜູ້ນັ້ນ ແລະ ມານຊາຕານກໍເອົາບາບມາໃສ່ເຂົາຕໍ່ໄປໄດ້ຢູ່. ເພາະວ່າຄວາມບາບມາຈາກມານຊາຕານ. ມາເບິ່ງນຳຂ້ານ້ອຍວ່າຄວາມບາບແມ່ນມາຈາກມານຊາຕານ ໃນ 1 ໂຍຮັນ ບົດທີ 3 ຂໍ້ 8. ຜູ້ທີ່ກະທຳບາບກໍມາຈາກມານຊາຕານ, ເພາະວ່າມານຊາຕານໄດ້ກະທຳບາບຕັ້ງແຕ່ເລີ່ມແລກ. ພະບຸດຂອງພະເຈົ້າໄດ້ສະເດັດມາປາກົດກໍເພາະເຫດນີ້, ຄືເພື່ອຊົງທຳລາຍການງານຂອງມານຊາຕານເສຍ, ທຳລາຍກິດຈະການຂອງມານ. ນີ້ຄືສິ່ງທີ່ພະບຸດຂອງພະເຈົ້າສະເດັດມາ. ພະບຸດຂອງພະເຈົ້າສະເດັດມາປາກົດກໍເພາະຕົວນີ້. ບໍ່ຮູ້ວ່າເປັນຫຍັງ ບໍ່ອອກສີແດງຂ້ານ້ອຍ. ໄດ້ແລ້ວ ອອກສີແດງແລ້ວ. ພະບຸດຂອງພະເຈົ້າສະເດັດມາປາກົດກໍເພາະເຫດນີ້ ຄືເພື່ອທຳລາຍກິດຈະການຂອງມານເສຍ. ແຕ່ວ່າບັນຫາທີ່ມີຄຳວ່າພະບຸດຂອງພະເຈົ້ານັ້ນ ມະນຸດສ່ວນຫຼາຍບໍ່ເຂົ້າໃຈວ່າແປວ່າຈັ່ງໃດ, ກໍເລີຍເປັນເຫດໃຫ້ຖືວ່າພະເຢຊູນີ້ເປັນແຄ່ພະບຸດ ຊຶ່ງປຽບທຽບລະຫວ່າງມະນຸດ, ຄວາມເຂົ້າໃຈຂອງມະນຸດ. ພະບຸດກໍຄືລູກ ແລະ ລູກຊິໄປໃຫຍ່ສ່ຳພໍ່ໄດ້ຈັ່ງໃດ? ນີ້ເປັນຄວາມເຂົ້າໃຈຂອງມະນຸດ. ແຕ່ວ່າໃນພາສາເຮບເຣີ ຫຼື ໃນຄວາມເຂົ້າໃຈຂອງພວກຢິວນັ້ນ, ຄຳວ່າພະບຸດນັ້ນນະ ໝາຍທຽບເທົ່າກັບພະເຈົ້າຜູ້ທ່ຽງແທ້ດ້ວຍ. ເພາະວ່າໃນເທື່ອໜຶ່ງ ເມື່ອພວກຟາຣິຊາຍຖາມພະເຢຊູວ່າ ຈົ່ງສາບານວ່າທ່ານເປັນພະບຸດຂອງພະເຈົ້າບໍ່ນະ? ເຂົາເວົ້າໃນໜັງສື, ຂ້ານ້ອຍຂໍເບິ່ງບົດໜຶ່ງເດີ. ເຂົາເວົ້າ, ຂ້ານ້ອຍບໍ່ຈື່ຄັກ ອັນນ່າ ໃນໜັງສືມັດທາຍປະມານນັ້ນແຫຼະ ບອກວ່າ ຈົ່ງສາບານໃນນາມຂອງອົງພະເປັນເຈົ້າວ່າ ທ່ານເປັນພະບຸດຂອງພະເຈົ້າບໍ່? ແລະ ພະເຢຊູຕອບວ່າ ເອີ ແມ່ນ, ທ່ານເວົ້າຖືກແລ້ວ. ເຂົາກໍເລີຍບອກວ່າ ໝິ່ນປະໝາດ ຄືວ່າຍົກຕົວເອງຂຶ້ນເທົ່າທຽມກັບພະເຈົ້າ. ຄຳວ່າພະບຸດຂອງພະເຈົ້ານີ້ ໃນພະຄຳພີ ໝາຍເຖິງຜູ້ທີ່ພະເຈົ້າມາປັ້ນ. ຍົກຕົວຢ່າງ ໃນໜັງສືລູກາ, ໜັງສືລູກາບົດ 3 ຂໍ້ສຸດທ້າຍນັ້ນ, ຂໍ້ 38 ນັ້ນ, ຊຶ່ງເປັນບຸດເອໂນດ, ຊຶ່ງເປັນບຸດເຊດ, ຊຶ່ງເປັນບຸດຂອງອາດຳ. ອາດຳເປັນບຸດຂອງພະເຈົ້າ. ເປັນຫຍັງອາດຳໄດ້ຖືກຊື່ວ່າເປັນບຸດຂອງພະເຈົ້າ? ກໍເພາະວ່າເພິ່ນມາປັ້ນຕົວອາດຳ. ເມື່ອເພິ່ນມາປັ້ນຕົວອາດາມແລ້ວ, ອາດາມກໍໄດ້ຖືກເອີ້ນວ່າເປັນບຸດຂອງພະເຈົ້າ. ບັດນີ້ພະຄຣິດເດ້ ບັດນີ້ ບ່ອນດຽວກັນນີ້ ໃນໜັງສືລູການີ້ ບົດທີ 1 ບັດນີ້ ອາດຈະເປັນຂໍ້ 31 ບໍ່? ຂ້ານ້ອຍຂໍໄປເບິ່ງໜ້ອຍໜຶ່ງ. ອາດຈະແມ່ນຂໍ້ 31. ໂອເຄ ບຸດນັ້ນຈະເປັນໃຫຍ່ ແລະ ຈະຊົງເອີ້ນວ່າບຸດຂອງພະເຈົ້າຜູ້ສູງສຸດ. ພະເຈົ້າເຊິ່ງເປັນອົງພະເປັນເຈົ້າ ຈະຊົງປະທານພະທີ່ນັ່ງຂອງດາວິດໃຫ້ແກ່ທ່ານ. ທ່ານຈະຄອບຄອງ ດຽວມາອີກຕົວໜຶ່ງກ່ອນ. ນີ້ ຝ່າຍມາຣີທູນທູດສະຫວັນນັ້ນວ່າ ຝ່າຍມາຣີເວົ້າກັບທູດສະຫວັນວ່າ ເຫດການນັ້ນຈະເປັນຢ່າງໃດ? ເພາະຂ້ານ້ອຍຍັງບໍ່ໄດ້ຮ່ວມກັບຜູ້ຊາຍເລີຍ. ທູດສະຫວັນຈຶ່ງຕອບນາງວ່າ ພະວິນຍານບໍລິສຸດຈະສະເດັດລົງມາເຖິງນາງ ແລະ ລິດເດດຂອງຜູ້ສູງສຸດຈະປົກ ຈະປົກນາງ. ເຫດສະນັ້ນ ອົງບໍລິສຸດທີ່ຈະເກີດມານັ້ນ ຈະໄດ້ເອີ້ນວ່າພະບຸດຂອງພະເຈົ້າ. ເພາະຫຍັງ? ເພາະເພິ່ນມາປັ້ນໃນທ້ອງມາຣິອາ. ເມື່ອເພິ່ນມາປັ້ນບາດນີ້ ກໍເລີຍຖືກເອີ້ນວ່າເປັນພະບຸດ. ການຖືກເອີ້ນວ່າເປັນພະບຸດນີ້ ໝາຍຄວາມວ່າຈັ່ງໃດ? ການຖືກເອີ້ນເປັນພະບຸດນະ ໝາຍຄວາມວ່າເພິ່ນມາປັ້ນໃນທ້ອງມາຣິອາໃຫ້ມາເປັນພະຄຣິດ. ພະຄຣິດນີ້ແມ່ນໃຜບາດນີ້? ພະຄຣິດນັ້ນ ພະຄຣິດນີ້ແມ່ນຜູ້ເປັນພະເຈົ້າຜູ້ທ່ຽງແທ້ ລົງມາຮັບສະພາບເປັນເນື້ອໜັງ ເພື່ອມາຊ່ອຍມະນຸດ. ນັ້ນແມ່ນພະຄຣິດ. ພະເມສຊິອາ ຫຼື ພະຄຣິດນັ້ນ ແມ່ນເປັນພະເຈົ້າຜູ້ສູງສຸດ ມາຮັບສະພາບເປັນເນື້ອໜັງ ເພື່ອມາເປັນພະຄຣິດ ເພື່ອມາຊ່ອຍມະນຸດ ເພື່ອມາຕາຍແທນບາບມະນຸດ. ຕອນນີ້ພະຄຳພີຢັ້ງຢືນອີກ ມາເບິ່ງນຳຂ້ານ້ອຍ ໃນໜັງສື 1 ຕີໂມທຽວ ບົດ 3 ຂໍ້ 16 ທາງຂອງພະເຈົ້າອັນຍິ່ງໃຫຍ່ ແລະ ເລິກລັບ ແລະ ບໍ່ມີຜູ້ໃດປະຕິເສດໄດ້ກໍຄື ພະເຈົ້າມາປາກົດໃນເນື້ອໜັງ. ພະເຈົ້າມາຮັບສະພາບເປັນເນື້ອໜັງ ມາເປັນມະນຸດ. ນີ້ຄືພະຄຣິດ. ພະຄຣິດໝາຍຄວາມວ່າພະເຈົ້າລົງມາຮັບສະພາບເປັນເນື້ອໜັງ. ພະເຈົ້າຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກນັ້ນ ລົງມາຮັບສະພາບເປັນເນື້ອໜັງ. ທີ່ຂ້ານ້ອຍຢາກແບ່ງປັນຕອນນີ້ກໍເພາະເລື່ອງນີ້ແຫຼະ ວ່າພະເຈົ້າຜູ້ສູງສຸດມາຮັບສະພາບເປັນມະນຸດເພື່ອຫຍັງ? ຄວາມຈຳເປັນຕ້ອງໄດ້ມາເຖິງຄວາມຈິງເລື່ອງນີ້ວ່າ ພະເຢຊູນີ້ເປັນພະເຈົ້າຜູ້ສູງສຸດມາຮັບສະພາບເປັນເນື້ອໜັງ. ພະຄຳພີຢັ້ງຢືນເລື່ອງນີ້. ມາເບິ່ງນຳຂ້ານ້ອຍອີກບ່ອນໜຶ່ງ ໃນໜັງສືໂຍຮັນ ບົດ 1 ເອົາຂໍ້ 10 ພະອົງຢູ່ໃນໂລກ ແລະ ພະອົງໄດ້ຊົງສ້າງໂລກ. ເພາະຜູ້ສ້າງໂລກນີ້ແມ່ນພະເຈົ້າຜູ້ສູງສຸດແມ່ນບໍ່? ຜູ້ສ້າງໂລກນີ້ ຜູ້ສ້າງໂລກນີ້ນະ ແມ່ນພະເຈົ້າຜູ້ສູງສຸດ. ພະເຈົ້າຜູ້ສູງສຸດນີ້ ເປັນຜູ້ສ້າງໂລກ ແລະ ພະເຈົ້າຜູ້ສູງສຸດນີ້ໄດ້ມາຮັບສະພາບເປັນເນື້ອໜັງ. ພະອົງມາຢູ່ໃນໂລກ ແມ່ນຄືພະເຢຊູນັ້ນ ມີຊື່ວ່າເຢຊູນັ້ນ ແລະ ພະອົງໄດ້ຊົງສ້າງໂລກ ແຕ່ໂລກບໍ່ໄດ້ຮູ້ຈັກພະອົງ. ຄວາມຈຳເປັນທີ່ໃຜກໍຕາມ ຖ້າຢາກໄດ້ຮັບຄວາມພົ້ນ ຢາກໄດ້ລອດ ຢາກໄດ້ຮັບຄວາມພົ້ນ ຢາກມີຊີວິດນິລັນດອນ ຢາກພົ້ນຈາກອຳນາດຂອງມານຊາຕານ ຕ້ອງມາຍອມຮັບວ່າພະເຢຊູເປັນພະເຈົ້າຜູ້ສູງສຸດທີ່ມາຮັບສະພາບເປັນເນື້ອໜັງ. ບ່ອນໜຶ່ງເດ້ ບ່ອນໜຶ່ງໃນໜັງສືດຽວກັນນີ້ ເອົາຂໍ້ທີ 14 ບາດນີ້ ພະວັດທະ ໝາຍຄວາມວ່າພະຄຳນະ ພະຄຳໝາຍຄວາມວ່າຄຳເວົ້າຂອງພະເຈົ້ານະ ຄຳເວົ້ານະ ໄດ້ຊົງສະພາບຂອງເນື້ອໜັງ ບາດນີ້ ແລະ ຊົງຢູ່ທ່າມກາງເຮົາທັງຫຼາຍ ແລະ ເຮົາທັງຫຼາຍໄດ້ເຫັນສະຫງ່າລາສີຂອງພະອົງ ຄືສະຫງ່າລາສີອັນສົມກັບພະບຸດອົງດຽວທີ່ເກີດຈາກພະບິດາ ບໍລິບູນດ້ວຍພະຄຸນ ແລະ ຄວາມຈິງ. ດັ່ງນັ້ນ ບາດນີ້ ຄຳວ່າພະຄຣິດ ພະບຸດຂອງພະເຈົ້າ ຈຶ່ງແມ່ນພະເຈົ້າຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກນັ້ນເອງ. ໃນພວກຢິວເຂົາເຊື່ອຢ່າງນີ້. ຂ້ານ້ອຍຢາກໃຫ້ພີ່ນ້ອງໄປເບິ່ງບ່ອນໜຶ່ງນຳຂ້ານ້ອຍ ໃນໜັງສືມັດທາຍ ບົດທີ 16 ຂໍ້ 16 ກ່ອນກໍໄດ້. ດຽວຂ້ານ້ອຍຈະກັອບປີ້ເອົາຕົວນັ້ນ ກັອບປີ້ມາໃຫ້ພີ່ນ້ອງເບິ່ງ. ຊີໂມນເປໂຕ ພະເຢຊູວ່າ ພະອົງຕັດຖາມເຂົາວ່າ ແລ້ວພວກທ່ານເລົ່າວ່າເຮົາເປັນຜູ້ໃດ? ຊີໂມນເປໂຕທູນຕອບພະອົງວ່າ ພະອົງຊົງເປັນພະຄຣິດ ພະບຸດຂອງພະເຈົ້າ. ພະອົງຊົງເປັນພະຄຣິດ ພະບຸດຂອງພະເຈົ້າ. ໂຕນີ້ສຳຄັນຫຼາຍບາດນີ້. ທຸກຄົນຕ້ອງມາຮັບຢ່າງນີ້ວ່າ ພະອົງຊົງເປັນພະຄຣິດ ພະບຸດຂອງພະເຈົ້າ. ແຕ່ວ່າຄຳວ່າພະຄຣິດ ພະບຸດຂອງພະເຈົ້ານີ້ ໝາຍຄວາມວ່າຈັ່ງໃດ? ມີໃຜເຂົ້າໃຈບໍ່? ເລື່ອງນີ້ນະ ມາເບິ່ງນຳຂ້ານ້ອຍ. ມີພວກຟາຣິຊາຍຖາມພະເຢຊູ ພວກຟາຣິຊາຍພະເຢຊູວ່າ ໃນໜັງສືມັດທາຍບົດ 26 ຂໍ້ 63 62 63 ມະຫາປຸໂລຫິດຈຶ່ງລຸກຂຶ້ນຖາມພະອົງວ່າ ທ່ານຈະບໍ່ຕອບເຮົາຫຼື? ຄົນເຫຼົ່ານີ້ເປັນພະຍານປັກປ້ຳທ່ານດ້ວຍເລື່ອງອັນໃດ? ແຕ່ພະເຢຊູຊົງນິ່ງຢູ່. ມະຫາປຸໂລຫິດຈຶ່ງກ່າວແກ່ພະອົງວ່າ ເຮົາສັ່ງໃຫ້ທ່ານປະຕິຍານໂດຍອ້າງພະເຈົ້າຜູ້ຊົງພະຊົນຢູ່ ໃຫ້ບອກເຮົາວ່າທ່ານເປັນພະຄຣິດ ພະບຸດຂອງພະເຈົ້າຫຼືບໍ່? ເຂົາຖາມພະເຢຊູ ທ່ານເປັນພະຄຣິດ ພະບຸດຂອງພະເຈົ້າຫຼືບໍ່? ພະເຢຊູ ທ່ານເວົ້າຖືກແລ້ວ. ພະເຢຊູຮັບວ່າພະເຢຊູເປັນພະຄຣິດ ພະບຸດຂອງພະເຈົ້າ. ຫຼັງຈາກເວົ້າຖືກແລ້ວ ເຂົາວ່າຈັ່ງໃດບາດນີ້? ຂະນະນັ້ນ ມະຫາປຸໂລຫິດຈຶ່ງຈີກເສື້ອຂອງຕົນເອງ ແລ້ວວ່າ ເຂົາໄດ້ເວົ້າໝິ່ນປະໝາດແລ້ວ ເຮົາຕ້ອງການພະຍານຫຼັກອັນໃດອີກ? ເບິ່ງແມ້ ບັດນີ້ທ່ານທັງຫຼາຍກໍໄດ້ຍິນເຂົາເວົ້າໝິ່ນປະໝາດ. ໝາຍຄວາມວ່າຈັ່ງໃດໝິ່ນປະໝາດ? ເພາະວ່າຄຳວ່າພວກນີ້ເຊື່ອວ່າພະຄຣິດ ພະບຸດຂອງພະເຈົ້າ ກໍຄືພະເຈົ້າຜູ້ສູງສຸດລົງມາຮັບສະພາບເປັນເນື້ອໜັງ. ແລະເຂົາສໍ້ຖາມພະເຢຊູວ່າ ທ່ານເປັນພະເຈົ້າຜູ້ລົງມາຮັບສະພາບເປັນເນື້ອໜັງຫັ້ນບໍ່? ພະເຢຊູວ່າແມ່ນ. ເຂົາບໍ່ເຊື່ອ. ເຂົາກໍເລີຍຫາທາງຂ້າພະເຢຊູ ເພາະວ່າພະເຢຊູບອກວ່າພະເຢຊູເປັນພະຄຣິດ ພະບຸດຂອງພະເຈົ້າ. ດັ່ງນັ້ນ ໃນຄວາມໝາຍຂອງພາສາພວກເຮບເຣີນີ້ ພວກຢິວນີ້ ເຂົາເຊື່ອວ່າພະຄຣິດ ພະບຸດຂອງພະເຈົ້ານັ້ນ ຄືວ່າພະເຈົ້າລົງມາຮັບສະພາບເປັນເນື້ອໜັງ. ແລະຄວາມຈຳເປັນບັດນີ້ ທີ່ຜູ້ໃດຢາກພົ້ນຈາກບາບ ຢາກພົ້ນຈາກມານຊາຕານ ຕ້ອງມາເຖິງຈຸດນີ້ໃຫ້ໄດ້ ຈຸດເຊື່ອວ່າພະເຢຊູເປັນພະຄຣິດພະບຸດຂອງພະເຈົ້າ. ຂ້ານ້ອຍຄິດວ່າມື້ນີ້ໂອກາດຈະບໍ່ອຳນວຍແລ້ວ ທີ່ຈະລົມກັນທັງໝົດ, ແຕ່ວ່າຂ້ານ້ອຍຢາກແບ່ງປັນເລື່ອງວ່າພະຄຣິດພະບຸດຂອງພະເຈົ້ານີ້ ມີຫົວຂໍ້ຢາກແບ່ງປັນຈັ່ງໃດແດ່ເນາະ. ຂ້ານ້ອຍຢາກໄປເອົາເລື່ອງນີ້ມາກ່ອນ. ຂ້ານ້ອຍຢາກຂຽນລົງເປັນລາຍລັກອັກສອນເນາະ, ຂຽນລົງເປັນລາຍລັກອັກສອນວ່າ ໜຶ່ງ ຂ້ານ້ອຍຢາກເວົ້າເຖິງວ່າພະຄຣິດ ພະເຈົ້າຜູ້ທ່ຽງແທ້ມາຮັບສະພາບເປັນເນື້ອໜັງນີ້ເພື່ອຫຍັງ? ໜຶ່ງນີ້ ຂ້ານ້ອຍຢາກເອົາໃນໜັງສືໂຍຮັນເນາະ, ໂຍຮັນ ບົດທີ 1 ໂຍຮັນ ບົດ 3 ຂໍ້ 8. 1 ໂຍຮັນ ບົດ 3 ຂໍ້ 8 ວ່າຈັ່ງໃດ? ມາເບິ່ງກັບຂ້ານ້ອຍ. ເອົາ 1 ໂຍຮັນ ບົດ 3 ຂໍ້ 8. ຜູ້ທີ່ທຳບາບກໍມາຈາກມານຊາຕານ ເພາະວ່າມານຊາຕານໄດ້ທຳບາບຕັ້ງແຕ່ເລີ່ມແລກ. ພະບຸດຂອງພະເຈົ້າສະເດັດມາປາກົດກໍເພາະເລື່ອງນີ້ ຄືເພື່ອຊົງທຳລາຍກິດຈະການຂອງມານເສຍ. ນັ້ນຄືສິ່ງທີ່ພະເຢຊູມາ ຄືສິ່ງທີ່ພະເຢຊູມາ ເພື່ອທຳລາຍກິດຈະການຂອງມານເສຍ. ຂ້ານ້ອຍຢາກເອົາຕົວນີ້ມາຈັ່ງໃດນໍ? ແພັສເນາະ ໂອເຄ. ຜູ້ທີ່ທຳບາບກໍມາຈາກມານຊາຕານ ເພາະວ່າມານຊາຕານທຳບາບຕັ້ງແຕ່ເລີ່ມແລກມາ. ພະບຸດຂອງພະເຈົ້າສະເດັດມາປາກົດກໍເພາະເລື່ອງນີ້ ຄືເພື່ອຊົງທຳລາຍກິດຈະການຂອງມານເສຍ. ອັນນີ້ເຂົາຢາກໝາຍເຖິງວ່າເລື່ອງ ໃນເລື່ອງຂໍ້ທີ 1 ເຂົາຢາກວ່າຂໍ້ທີ 1 ຕົວນີ້ ປະການທີ 1 ເນາະ. ເຂົາຢາກເອົາໜຶ່ງ ໂອ້ ເປັນຫຍັງ? ເປັນຫຍັງຈຶ່ງບໍ່ໄດ້ ບໍ່ຮູ້ເດີ. ບໍ່ໄດ້ ຢ່າມັນ ບໍ່ເປັນຫຍັງ ຂຽນລົງໄປ ໜຶ່ງ ໜຶ່ງ ຂ້ານ້ອຍຈະເວົ້າເລື່ອງນີ້ ຂຽນບໍ່ໄດ້ ໜຶ່ງ. ອັນສອງເດ້ ຂ້ານ້ອຍຢາກເວົ້າເລື່ອງຫຍັງອັນສອງ? ຂ້ານ້ອຍຢາກເວົ້າເຖິງວ່າ ພະເຢຊູມາເພື່ອຫຍັງ? ພະເຈົ້າຜູ້ສູງສຸດມາເພື່ອຫຍັງ? ສອງເນາະ ປະການທີສອງ ຂ້ານ້ອຍຢາກເອົາຈາກໜັງສື ບາດນີ້ ໂຍຮັນ ບົດ 10 ຂໍ້ 10 ໂຍຮັນບົດ 10 ຂໍ້ 10 ແລະ ມື້ໜ້າ ຖ້າມີໂອກາດ ເຮົາຈະມາລົມກັນເລິກໆເລື່ອງນີ້ ບົດ 10 ຂໍ້ 10 ເນາະ. ສອງ ໂອເຄ ໂຍຮັນບົດ 10 ຂໍ້ 10 ວ່າ ຂະໂມຍນັ້ນມາຍ່ອມເພື່ອລັກ ຂ້າ ທຳລາຍເສຍ ຄຳວ່າໄດ້ມາ ເຂົ້າມາໃນມະນຸດ ເຮົາໄດ້ມາ ເຮົາເຂົ້າມາໃນມະນຸດ ເພື່ອເຮົາຈະໄດ້ຊີວິດ ແລະ ຈະໄດ້ຢ່າງມາກມາຍກ່າຍກອງ. ອັນຕົວທີສອງ ຂ້ານ້ອຍຢາກເວົ້າເນາະ. ຕົວທີສາມເດ້ ຂ້ານ້ອຍຢາກເວົ້າເລື່ອງວ່າພະເຢຊູມາເພື່ອຫຍັງ? ເອົາຈາກພະຄຳພີໂຍຮັນຄືເກົ່າ ບົດທີ 18 ຂໍ້ 37. ຄິດວ່າສາມຂໍ້ນີ້ອາດຈະພຽງພໍ ຫຼືວ່າອາດຈະເພີ່ມເຕີມຈັ່ງໃດ ຂ້ານ້ອຍຄິດວ່າມື້ໜ້າເນາະ ມື້ໜ້າຂ້ານ້ອຍຢາກນຳພາເລື່ອງນີ້. ປີລາດຈຶ່ງທູນຖາມພະອົງວ່າ ຖ້າເຊັ່ນນັ້ນ ທ່ານເປັນກະສັດຫຼື? ພະເຢຊູຕອບວ່າ ທ່ານເວົ້າວ່າເຮົາເປັນກະສັດ. ເພາະເຫດນີ້ເຮົາຈຶ່ງເກີດມາ ແລະ ເຂົ້າມາໃນໂລກ ເພື່ອຈະເປັນພະຍານເຖິງຄວາມຈິງ. ຄົນທັງປວງທີ່ເປັນຂອງຄວາມຈິງຈະໄດ້ຍິນສຽງຂອງເຮົາ. ຂ້ານ້ອຍຈະເວົ້າຕົວນີ້ອີກເນາະ. ເອົາຕົວທີສາມນີ້ ສາມຫົວຂໍ້ນີ້ ເລີ່ມແລກ ຂ້ານ້ອຍຈະເອົາສາມຫົວຂໍ້ນີ້ມາລົມກັບພີ່ນ້ອງ. ຖ້າມີຫົວຂໍ້ຕໍ່ໆໄປອີກ ຈະມາລົມອີກ ວ່າເລື່ອງເລິກໆກັບເລື່ອງນີ້ ພະເຢຊູໝາຍຄວາມວ່າຈັ່ງໃດ? ທັງໝົດທີ່ລົມມານີ້ນະ ໝາຍຄວາມວ່າ ມາຮູ້ຈັກຄວາມຈິງວ່າ ພະເຈົ້າຜູ້ສູງສຸດມາຮັບສະພາບເປັນເນື້ອໜັງ ເປັນມະນຸດນີ້ ຄືພະເຢຊູຄຣິດອົງພະເຈົ້ານັ້ນ ພະອົງມາເພື່ອຫຍັງ? ມີສາມຢ່າງທີ່ຂ້ານ້ອຍຍົກມາຕອນນີ້ເນາະ ຕອນນີ້ສາມຢ່າງ. ຢ່າງທີໜຶ່ງ ວ່າຜູ້ທີ່ກະທຳບາບກໍມາຈາກມານຊາຕານ ເພາະວ່າມານຊາຕານໄດ້ກະທຳບາບຕັ້ງແຕ່ເລີ່ມແລກແລ້ວ. ພະບຸດຂອງພະເຈົ້າ ຄືພະເຈົ້າຜູ້ສູງສຸດມາຮັບສະພາບເປັນເນື້ອໜັງນະ ມາເປັນມະນຸດນະ ກໍເພາະເຫດນີ້ ຄືເພື່ອທຳລາຍການງານ ຫຼືວ່າກິດຈະການຂອງມານຊາຕານເສຍ, ມາທຳລາຍຊາຕານທີ່ມັນມາທຳລາຍມະນຸດເນາະ. ຊາຕານມາລັກ ມາຂ້າ ມາທຳລາຍເນາະ ໃນໂຍຮັນບົດ 10 ຂໍ້ 10 ຂະໂມຍນັ້ນຍ່ອມມາລັກ ມາຂ້າ ມາທຳລາຍ ແມ່ນບໍ່? ເຮົາລົມກັນແລ້ວແມ່ນບໍ່? ໂຍຮັນບົດ 10 ຂໍ້ 10 ເດີ ໂຍຮັນບົດ 10 ຂໍ້ 10 ຂະໂມຍນັ້ນຍ່ອມມາເພື່ອຈະລັກ ຈະຂ້າ ແລະ ທຳລາຍເສຍ. ເຮົາໄດ້ມາເພື່ອເຂົາທັງຫຼາຍຈະໄດ້ຊີວິດ ແລະ ຈະໄດ້ຢ່າງຄົບບໍລິບູນ. ພະຄຳພີຂໍ້ນີ້ນີ້ໝາຍຄວາມວ່າຈັ່ງໃດ? ຂ້ານ້ອຍຢາກໃຫ້ພີ່ນ້ອງໄປເບິ່ງໜ້ອຍໜຶ່ງກ່ອນເນາະ ຖ້າຈະລົງຈາກນີ້ເນາະ ໄປເບິ່ງໃນພາສາເດີມເດີ ພາສາເດີມ. The thief ນີ້ The thief ນີ້ແມ່ນຂະໂມຍນີ້ The thief ຢ່າມັນ ຄຳໄດ້ມາ ແຕ່ວ່າຄຳຕົວນີ້ນະ ແມ່ນໃນພາສາເດີມແປວ່າຈັ່ງໃດ? ໃນພາສາເດີມ ໃນພາສາເດີມນີ້ເອີ້ນວ່າ ເອໂຊມາຍ ເອໂຊມາຍ ເອໂຊມາຍມີວ່າມາເຖິງ ມາ ແຕ່ວ່າມີບ່ອນໜຶ່ງນີ້ ເອັນເຕີນີ້ ພີ່ນ້ອງເຫັນບໍ່? ເອັນເຕີບໍ່? ເອັນເຕີ ເອັນເຕີຕົວນີ້ນີ້ໝາຍຄວາມວ່າມາລັກໄດ໋ ໄດ້ເຂົ້າມາໃນໄດ໋ ເອັນເຕີ. ຖ້າຈະໄປເບິ່ງເອັນເຕີນຳຂ້ານ້ອຍບໍ່? ໄປເບິ່ງເອັນເຕີນຳຂ້ານ້ອຍເນາະ. ຂ້ານ້ອຍກັອບປີ້ເອົາຕົວນີ້ເນາະ ກັອບປີ້ເອົາຕົວນີ້ ແລະ ໄປຫາແປ ໄປຫາການແປເນາະ ໄປຫາເບິ່ງການແປ. ເອົາລະ ໃນການແປ ຄຳວ່າ enter ນີ້ເຂົ້າໄປ ບຸກ ເຂົ້າໄປນີ້ ດັ່ງນັ້ນບັດນີ້ນະ ຄວາມໝາຍຕົວນີ້ນີ້ ເຂົ້າໄປເດ້ enter ນີ້ເຂົ້າໄປ ໝາຍຄວາມວ່າ ມານເຂົ້າໄປໃນມະນຸດນີ້ ບັດນີ້ ມານເຂົ້າໄປໃນມະນຸດນີ້ ຂະໂມຍເຂົ້າໄປໃນມະນຸດນີ້ ເປັນຫຍັງເອີ້ນວ່າຂະໂມຍ? ເປັນຫຍັງຊາຕານເຖິງເອີ້ນວ່າຂະໂມຍ? ເພາະວ່າພະເຢຊູສ້າງມະນຸດມານີ້ ເພື່ອພະເຢຊູຈະໄດ້ໄປຢູ່ໃນມະນຸດນັ້ນ ແຕ່ມັນມາຍົວະຍ້ອມມະນຸດ ແລະ ລັກເອົາມະນຸດນີ້ໄປຈາກພະເຢຊູ. ພະເຢຊູກໍເລີຍເອີ້ນມັນວ່າຂະໂມຍ ບັດນີ້ ເພາະມັນມາລັກເອົາມະນຸດໄປຈາກພະເຢຊູເນາະ. ຄືເຂົາເອີ້ນວ່າ ພະເຢຊູສ້າງມະນຸດນີ້ເພື່ອພະອົງຈະໄດ້ເຂົ້າໄປຢູ່ໃນມະນຸດ ແຕ່ມານມັນຢາກໄປຢູ່ໃນມະນຸດ ມັນກໍເລີຍມາຕົວະຍົວະມະນຸດ ຕົວະຍົວະອາດາມເອວາໃຫ້ກິນໝາກໄມ້ ໃຫ້ຝ່າຝືນຄຳສັ່ງ ແລະ ມະນຸດຝ່າຝືນຄຳສັ່ງ ເປັນມະນຸດທີ່ມີມົນທິນ ບາບ ບໍ່ບໍລິສຸດ. ພະເຢຊູເລີຍເຂົ້າໄປຢູ່ນຳບໍ່ໄດ້ ຜູ້ທີ່ມີບາບ. ພະເຢຊູຢູ່ໄດ້ນຳແຕ່ຜູ້ບໍລິສຸດ. ຕອນສ້າງມະນຸດນັ້ນ ເຂົາບໍລິສຸດ ເຂົາບໍ່ມີບາບ ແຕ່ເມື່ອມາເຂົາເຈົ້າບໍ່ເຊື່ອຟັງຄຳສັ່ງ ໄປຟັງຄວາມມານຊາຕານ ເຂົາກໍເລີຍມີບາບ. ມີບາບ ພະເຢຊູຢູ່ນຳບໍ່ໄດ້. ພະເຢຊູກໍໄດ້ອອກໄປຈາກເຂົາ, ຊີວິດນິລັນດອນກໍອອກໄປຈາກເຂົາ, ເຂົາເລີຍຕາຍ ແລະ ມານຊາຕານກໍເຂົ້າມາຢູ່ໃນເຂົາ. ດັ່ງນັ້ນ ພະເຢຊູຈຶ່ງເອີ້ນວ່າຂະໂມຍ ບັດນີ້ ເອີ້ນມານຊາຕານນະວ່າຂະໂມຍ. ນັ້ນຍ່ອມເຂົ້າມາ ບັດນີ້ນະ ບໍ່ແມ່ນໄດ້ມາເດ້ພີ່ນ້ອງ, ຍ່ອມເຂົ້າມາເນາະ. ຂະໂມຍນັ້ນ ບັດນີ້ ຖ້າເມື່ອເຮົາເຫັນຄວາມຈິງແລ້ວນະ ບໍ່ເຫັນຄວາມຈິງໃນເລື່ອງນີ້ແລ້ວ ຂະໂມຍນັ້ນຍ່ອມມານີ້ ບໍ່ຍ່ອມມານີ້ ເຂົ້າມານີ້ ເຂົ້າມາ. ບໍ່ວ່າເປັນຫຍັງ ເສຍຕະຫຼອດເລີຍ. ເຂົ້າມາໃນ ເຂົ້າມາໃນມະນຸດ ມາລັກ ມາຂ້າ ມາທຳລາຍ. ມື້ຕໍ່ໄປເຮົາຈະລົມກັນ. ມາລັກໝາຍຄວາມວ່າຈັ່ງໃດ? ມາຂ້າໝາຍຄວາມວ່າຈັ່ງໃດ? ມາທຳລາຍໝາຍຄວາມວ່າຈັ່ງໃດ? ລັກເອົາຫຍັງໄປ? ມາລັກເອົາມະນຸດໄປຈາກພະເຢຊູ. ມາຂ້າເດ້ ມາຂ້າຊີວິດນິລັນດອນ. ມາທຳລາຍເດ້ ມາທຳລາຍຮ່າງກາຍຂອງເຮົາທີ່ພະເຢຊູສ້າງຢ່າງສົມບູນນັ້ນ. ມັນໃຫ້ເຮົາເຈັບ ເຮົາປ່ວຍ ໃຫ້ເຮົາໄຂ້ ໃຫ້ເຮົາເປັນ ມີບາດມີແຜ ໃຫ້ເຮົາເປັນພະຍາດໂລຄາ. ນັ້ນແຫຼະ ມັນທຳລາຍແຫຼະ. ໃຫ້ເຮົາເຈັບໄຂ້ໄດ້ປ່ວຍບໍ? ມັນທຳລາຍລັກສະນະຂອງມານຊາຕານ. ມານຊາຕານມັນມາທຳລາຍຄົນທີ່ເປັນຂີ້ຕົວະ ຂີ້ຕົ້ມ ຂີ້ສໍ້ຕໍແຫຼບໍ? ຂ້າຟັນລັນແທງກັນນີ້ແມ່ນມານຊາຕານເຂົ້າມາໝົດ, ແມ່ນງານຂອງມານຊາຕານໝົດ. ມື້ໜ້າເຮົາຈະຮຽນກັນ. ແລະ ພະເຢຊູເຂົ້າມາບັດນີ້ ເຮົາເຂົ້າມານີ້ ເຮົາເຂົ້າມານີ້ ເພື່ອເຂົາຈະໄດ້ຊີວິດນີ້ນະ. ເຮົາໄດ້ມາ ໝາຍຄວາມວ່າເຮົາໄດ້ເຂົ້າໄປໃນມະນຸດໃດ໋, ເຮົາໄດ້ເຂົ້າໄປໃນມະນຸດນີ້ ໄດ້ມາ. ຄຳວ່າມານີ້ແມ່ນ enter ນັ້ນ, ເຮົາເຂົ້າໄປໃນມະນຸດເພື່ອເຂົາຈະໄດ້ຊີວິດ ແລະ ຈະໄດ້ຢ່າງມາກມາຍກ່າຍກອງ. ແຕ່ວ່າພາສາໄທ ພາສາລາວວ່າໄດ້ຢ່າງຄົບບໍລິບູນ. ແຕ່ວ່າກ່ອນຊິຈົບກັນ ຂ້ານ້ອຍຢາກໃຫ້ເຫັນເບິ່ງຕົວນີ້ໜ້ອຍໜຶ່ງກ່ອນເນາະ, ກ່ອນຊິຈົບກັນເນາະ. ເປັນຫຍັງວ່າມາກມາຍກ່າຍກອງ? ຕົວນີ້ The thief come not come but for to steal and to kill and to destroy. I am come ເຮົາເຂົ້າໄປໃນມະນຸດນັ້ນ ເພື່ອເຂົາຈະໄດ້ຊີວິດ and that they might have it more abundantly. ຄຳວ່າ more abundantly ນະ ໃນພາສາອັງກິດນີ້ໝາຍຄວາມວ່າຈັ່ງໃດ? More abundantly ຂ້ານ້ອຍໃຫ້ພີ່ນ້ອງເບິ່ງເດີ. More abundantly ແປວ່າຈັ່ງໃດ? ກ່ອນຈະຈົບກັນ ເອົາລະ ເອົາຕົວໃໝ່ ມາກຂຶ້ນກວ່າເດີມ, ມາກມາຍກ່າຍກອງ, ມາກມາຍກ່າຍກອງ, abundantly ແປວ່າມາກມາຍກ່າຍກອງ, ແບບຫຼາຍເທົ່າທີ່ ມາກມາຍກ່າຍກອງມະຫາສານ, ບໍ່ແມ່ນຄົບຢ່າງບໍລິບູນ. ນັ້ນພະເຢຊູ ຖ້າພະເຢຊູເຂົ້າໄປຢູ່ໃນຜູ້ໃດແລ້ວ, ຜູ້ນັ້ນຈະມີຊີວິດຢ່າງມາກມາຍກ່າຍກອງ. ແຕ່ວ່າໜ້າເສຍດາຍ ມື້ນີ້ເປັນມື້ທີ່ເອີ້ນວ່າ ຂ້ານ້ອຍເລີ່ມຕົ້ນໃນປີ 2026 ເນາະ ເຊິ່ງຂ້ານ້ອຍຂາດການແບ່ງປັນ 2025 ນີ້ ແບ່ງປັນບໍ່ພໍເທົ່າໃດເທື່ອປານໃດ ແລະບັດນີ້ 2026 ຂ້ານ້ອຍກໍຫວັງວ່າຈະໄດ້ກັບມາແບ່ງປັນກັບພີ່ນ້ອງອີກຕໍ່ໄປ. ຈຶ່ງຢາກເອົາສາມຂໍ້ນີ້ມາສຶກສາ ຫຼືມີສີ່ ຫຼືຫ້າຂໍ້ຕໍ່ໄປ ຂ້ານ້ອຍກໍຈະເບິ່ງຕໍ່ໄປກ່ອນ ແລ້ວແຕ່ພະເຢຊູຈະນຳພາເນາະ. ເວລານີ້ຈະເຖິງເວລາທີ່ຈະເລີກລາຈາກກັນແລ້ວ. ຂໍພະເຢຊູຄຣິດພະຜູ້ເປັນເຈົ້າອວຍພອນພີ່ນ້ອງທຸກຄົນເດີ. ພົບກັນໃໝ່ໃນໂອກາດຕໍ່ໄປ. ຕອນນີ້ລາກ່ອນ. ບາຍບາຍ.